ທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ກຳລັງຕິດຕາມຮັບຊົມ. ມື້ນີ້ກໍພົບກັບບ່າວທົນເຊັ່ນເຄີຍພີ່ນ້ອງ. ມື້ນີ້ຊຸມເຮົາວ່າຊິໄປເອົາດິນໄປເຮັດທາງຢູ່ເຊນະ. ເປັນແນວໃດກໍໄປຕິດຕາມຮັບຊົມເບິ່ງນຳເດີພີ່ນ້ອງ. ມາ ຄາວນີ້ເຮົາກໍເຕີມນ້ຳມັນລົດກ່ອນ. ລົດໄປຈັກຄັນລຸງມື້ນີ້? ຮະ? ຈັກຄັນລົດນະ? ລົດແພງ ມັນເຈັບມືນີ້. ໄມ້ບາກມັນນັ້ນ ມັນມີຜູ້ຂັບເລີຍ ມີຜູ້ຂັບ ຂັບ. ນາຍຄຸ້ມເພິ່ນນີ້ກະຜູ້ນຳພານະ. ຕາໂນ່ເພິ່ນກໍໄປ ໂອ້ ເພິ່ນກໍມີຊ່ອງເປັນຂອງຕົວເອງໄດ໋ ແລ້ວຊື່ຊ່ອງນະ ສາວໂນ່ບ້ານນາ. ຝາກຕິດຕາມດ້ວຍພີ່ນ້ອງ. ໄປບໍ່? ໄປຂຶ້ນປ່າບໍ່ນີ້? ເປັນຕົ້ນ. ເຮົາກໍມາເອົາກໍຢູ່ດົງພີ່ນ້ອງເອີຍ ເພາະວ່າແຖວນີ້ມັນມີນະ ຄັນບໍ່ມີກໍມັນໄກແດ່ ເພາະວ່າແຖວນີ້ຄືແດ່ ດົງກໍເຮົາກໍຈຳເປັນຕ້ອງມາເອົານະ. ໄກກໍໄກທາງພີ່ນ້ອງເອີຍ ເສັ້ນທາງເຮົາຫົນອອກໄປນີ້ກໍປະມານ 100 ແມັດ ຫຼື 100 ແມັດກວ່າພຸ້ນລະ. ໂອ້ຍ ເລີຍໄປ ລົ້ມແລ້ວ ໄປເລີຍໄປຖ່າຍໜັກບໍ່? ໜັກແລ້ວ. ໂອ້ ໜັກ ກ້ອນຫີນຊ້ຳ ໜັກ ງ່າຍໄດ້ໃດ ໜັກແບະໄປຕາມດົງຕາມເລົ້າພີ່ນ້ອງ. ຫັ້ນ ເຫັນບໍ່ ລອດປາເລົ້າແລ້ວບາດ ນ້ຳເດີຫັ້ນ ຫັ້ນ. ແບະໂງ່ນຫີນເຮັດທາງ. ນີ້ກໍຜູ້ນຳພານາຍຄຸ້ມເພິ່ນ. ໜັກ ໜັກ ໜັກ. ບໍ່ ຂ້ອຍກໍຫາກ່ອນພີ່ນ້ອງເອີຍ. ກ້ອນຫີນນີ້ກໍເຮົາກໍເອົາໄປລົງເຊນະ ເພາະວ່າເຊມັນເປັນນ້ຳ ເປັນນ້ຳ ເຮົາກໍເອົາກ້ອນຫີນໄປວາງ ມີຕ່າງຫຍັງກໍເຮັດໂຂພີ່ນ້ອງ. ເປັນແນວໃດກໍໄປຕິດຕາມເບິ່ງຢູ່ເຊພີ່ນ້ອງ. ຜູ້ສາມກ້ອນແມ່ນີ້ ສາມກ້ອນນ້ອຍ. ດີແທ້ສະມາຊິກຫຼາຍພີ່ນ້ອງເອີຍ ມີເດັກນ້ອຍມານຳແດ່ ມານຳມະນຸດ. ອ້າວ ຍົກດິນແພບເຈີ ຮະ ອອກມາສົ່ງແລ້ວ ເຮົາກໍເຮົາໄປເອົາອີກພີ່ນ້ອງເອີຍ ເພາະວ່າກວ່າຊິໄດ້ເສື້ອສາມລົດຫຼາຍກໍ ເຮົາກໍຫົນຫຼາຍລົບເດີພີ່ນ້ອງ. ໜັກວ່າ ໜັກວ່າ. ໄດ້ ລູກຊິຕີນໄດ້. ໂອ້ຍ ກ້ອນນີ້ໜັກຂະໜາດ ໜັກຂະໜາດ. ຈິເລືອກລົ້ມລະ. ດິນກະ ມັນກະເລີ່ມຈະອຶດແລ້ວພີ່ນ້ອງເອີຍ ເພາະວ່າມີແຕ່ກ້ອນໃຫຍ່ໆນະ ເຮົາແບະບໍ່ໄດ້ ເຮົາກະຫາສ່ຳກ້ອນພໍດີແບະໄດ້. ໂອ້ ໄປເລີຍຫາຍ ໜັກຂະໜາດ. ຢູ່ໂຮນເຈົ້າໃນສະຕາວິເຊີບໍ່? ຕົວນີ້ໝົດເລີຍ ລົດນີ້ຍັງຈັກຄັນ ຍັງສີ່ຄັນບໍ່ ເປັນສີ່ຄັນບໍ່ ເປັນຫ້າແລ້ວ ມື້ນີ້ເອົາລົດເພີ່ມເດ້ ເອົາລົດແພງນຳ ພໍຊະ ບັດມື້ນີ້ນະ ເພິ່ນເປັນສີ່ ບັດນີ້ຍັງຄັນ ຄັນໜຶ່ງກໍເອົາມາເອົາ ຄືແລ້ວໄປຊົກແລ້ວຍັງລົບມາເອົາ ລົບມາເອົາ ອັນນັ້ນແຫຼະ ຄັນເລີຍລົບມາເອົາລະ ເຕີມເຍອະຄັນນັ້ນ ນ້ຳມັນນະ. ມັນເປັນຫ້າ ໄປໂຍເດ້ຊະ ແຕ່ວ່າໃນນັ້ນໂລດ ເຂົາໄປປ່າ ລົດໄຟນີ້ ໄປແມ່ ໄປບໍ່ນີ້ ໄປໂລດ ຫ້າເຊັນເດີ ມັນເບິ່ງໜ້າໄດ້ແຫຼະນະ ຢ້ານໝູ່ເວົ້າ ກຳລັງສະເລເດຢູ່ພີ່ນ້ອງເອີຍ. ມື້ນີ້ກະພັກຜ່ອນຈັກແດ່ຈັກໜ້ອຍ ກະຊິໄດ້ເຮົາໄປເອົາອີກ ເພາະວ່າຍັງບໍ່ທັນພໍນະ ເຮົາກະເອົາຄັນ ກະຍັງບໍ່ທັນພໍພີ່ນ້ອງເອີຍ. ເຮົາກະເອົາໃຫ້ມັນຊິຫຼາຍໆ ໃຫ້ເໝາະສົມແມ່ນນະ ເອົາເຫາະໜ້ອຍກະເຂົາຊິວ່າ ເຂົາຕົກເຊີນີ້ຄຸ້ມໜຶ່ງຫ້າຄັນ ກະໃຫ້ມັນສົມຄັນລົດແດ່ ເຮົາກະເຊີຊິຫຼາຍໆແດ່ຈັກໜ້ອຍ. ດຽວຊຸມເຮົາກະເຮົາໄປເອົາອີກກ່ອນ. ກ້ອນຂີ້ຫີນເຮົາກໍຍັງບໍ່ທັນພໍພີ່ນ້ອງເອີຍ. ກ້ອນຂີ້ຫີນນີ້ກະແມ່ນເຮົາໄປມື້ອື່ນ ເຮົາໄປເຮັດຖົມຢູ່ສາຍເຊຈຳພອນເຮົານະ. ໄປຊ່ອງນີ້ ໂຕນາງໄອ້ໄທ ໂກໂກໂກ ເຈົ້າຂະໃຫຍ່ເລີຍ ເຈົ້າກໍຍັງເອົາຢູ່. ມານຳຫຼັງມາຢືນພັນຢູ່ແອວຄັກໆໆໆໆນະ. ມື້ນີ້ກະຊຸມເຮົາກະເກັບສະລົດພໍແລ້ວພີ່ນ້ອງເອີຍ. ມື້ນີ້ກະເຮົາກະຊິໄດ້ເດີນທາງເອາະໄປພົບເດຢູ່ເຊພີ່ນ້ອງ ສາຍເຊຈຳພອນ. ເຮົາກະໄປເຮັດລົງອັນເຊນະ ເພາະວ່າເຮົາເອົາຫີນນີ້ໄປເຮັດທາງ. ພໍແລ້ວ ຈັກຂຶ້ນຫຼາຍແລ້ວບໍ່ ເບິ່ງຕີນມັນເບິ່ງນະ. ບ້ານນີ້ເຊີວິດ ບ້ານນີ້ ຜ່ານພົ້ນໄປໂດຍດີ. ຄັນທີສອງ. ໂອ້ ຄາເລີຍພີ່ນ້ອງເອີຍ ບາດນີ້ມັນຕິດໂທກມາເລີຍນະ. ຖອຍ ຖອຍ ຖອຍ. ເອົາໄປເລີຍ ເລີຍ. ໄອ້ເຂັມ ໄອ້ເຂັມ ໄອ້ເຂັມ. ໂອ້ຍ ໄປຂຸດກໍໄດ້. ຜ່ານໄປ ບາດນີ້ກໍຮອດຄິວຂ້ອຍແລ້ວພີ່ນ້ອງເອີຍ. ບາດນີ້ຊຸມເຮົາກໍຊິໄດ້ເດີນທາງຕໍ່. ວັນນີ້ລົດເຮົາກໍມາເພີ່ມອີກແລ້ວພີ່ນ້ອງ ຄັນໜຶ່ງ. ວັນນີ້ລົດເຮົາ ທີມງານເຮົາ ຄຸມເຮົາກໍຍັງອີກຄັນໜຶ່ງນະ ກໍຕົກເຊີຄຸມລະຫ້າຄັນ. ມາແລ້ວເທື່ອໜຶ່ງ. ນີ້ ສາວໂນ່ເປັນຂັບໜຶ່ງຂໍ້. ຮະ ມັນຊິຮອດເຊຫຼືບໍ່ນີ້? ໄປ ຊຸມເຮົາກໍໄດ້ມາເຊແລ້ວພີ່ນ້ອງເອີຍ. ຄົນກໍຫຼາຍຫຼາຍ. ດເລີຍພີ່ນ້ອງເອີຍ ດຽວຂົນລົງກ່ອນ. ໄປໃສ່ກາງມັນ ເກັ່ງຄັກເລີຍ ຢູ່ທ່າເລີຍ ຄັນແມ່ນຢ້ານລົດທ່າໄດ໋ ເອົາຢູ່ໃນນັ້ນກໍໄດ້ນະ ບໍ່ມີລົດ ຄັນລົດຈັກເຮົາເວັ້ນເຮົາກໍໄດ້ໄດ໋ ຖ້າລ້ຽວໄປທາງພວກໝູ່ ບໍ່ຍາກນະ ບໍ່ມີລົດໃຫຍ່ ໄປແລ້ວກໍຍັງໃຊ້ດິນໃຊ້ລະວ່າ ພວກໝູ່ເອົາຫີນມາໃຫ້